ສະບາຍດີເນາະ, ວິດີໂອນີ້ສຸນິດຈະພາພວກນ້ອງເນາະ ມາຮຽນຮູ້ກ່ຽວກັບການອ່ານຊື່ຂອງທາດປະສົມຮີໂດຣກາບອນເນາະ. ອັນນີ້ຈະເປັນການອ່ານຊື່ຂອງເຄມີ ມ.6 ເນາະ ພວກນ້ອງເນາະ. ອາຈານຈະມາສອນມື້ນີ້ແມ່ນຈະມາສອນພື້ນຖານເນາະ, ພື້ນຖານສຳລັບຄົນທີ່ວ່າຍັງອ່ານບໍ່ເປັນເນາະ, ຄົນທີ່ວ່າ ໂອ້ຍ ອາຈານເອີຍ ຫຼານຮຽນບໍ່ເຂົ້າໃຈ ຫຼານອ່ານບໍ່ເປັນ ບໍ່ຮູ້ວ່າຊິເລີ່ມຕົ້ນຈັ່ງໃດ ບໍ່ເຂົ້າໃຈນະເນາະ. ບາດນີ້ເນາະ ວິດີໂອນີ້ອາຈານຈະມາແກ້ໄຂຂໍ້ຂ້ອງໃຈເນາະ, ຈະພາພວກນ້ອງອ່ານໄປເປັນຂັ້ນເປັນຕອນ ພາຮຽນຮູ້ຕັ້ງແຕ່ຂັ້ນທຳອິດເນາະ ວ່າເຮົາຈະເຮັດຈັ່ງໃດຈັ່ງຊິອ່ານໄດ້ເນາະ. ໄປເບິ່ງກັນເລີຍເນາະ. ອາຈານຈະສອນຕັ້ງແຕ່ ວິດີໂອນີ້ເນາະ ຈະສອນຕັ້ງແຕ່ອ່ານກັນ ອ່ານແກ່ນ ອ່ານກິນກ່ອນເນາະ, ໃຫ້ໂຕນີ້ເປັນເບສິກເນາະ ເປັນໂຕພື້ນຖານ. ຖ້າເຮົາອ່ານສາມໂຕນີ້ໄດ້ເນາະ ເຮົາຈະອ່ານທາດໂຕອື່ນໄດ້ຄືກັນເນາະ. ໂຕນີ້ເນາະ ມັນຈະກົງກັບບົດຮຽນບົດທີ 13 ເນາະ, ຈະກົງກັບບົດຮຽນບົດທີ 13 ເນາະ. ບາດນີ້ມາເບິ່ງກັນເລີຍເນາະ, ຂັ້ນຕອນທີໜຶ່ງເນາະ, ຂັ້ນຕອນທີໜຶ່ງທີ່ເຮົາຈະຕ້ອງຈື່ໃຫ້ໄດ້ເນາະ ໃນການທີ່ວ່າເຮົາຈະແອບອ່ານຊື່ຂອງທາດປະສົມຮີໂດຣກາບອນເນາະ. ຂັ້ນຕອນທີໜຶ່ງແມ່ນຫຍັງ? ເຮົາຈະຕ້ອງຈື່ຈຳນວນອາໂຕມກາບອນເນາະ. ຢູ່ໃນນີ້ເນາະ ອາຈານຈະຍົກມາໃຫ້ 10 ກາບອນເນາະ. ຕົວຢ່າງຢູ່ໃນນີ້ເນາະ ອາໂຕມກາບອນໝາຍເຖິງອີ່ຫຍັງ? ອາໂຕມກາບອນກໍໝາຍເຖິງຈຳນວນກາບອນນີ້ແຫຼະເນາະ, ກາບອນໂຕໜຶ່ງເນາະ, ກາບອນໜຶ່ງໂຕ. ອັນນີ້ໝາຍເຖິງສາຍກາບອນຍາວເດີ ແຕ່ອາຈານຈະຂຽນຫຍໍ້ໆ C ຫ້ອຍໜຶ່ງ ສະແດງວ່າກາບອນມີໜຶ່ງໂຕເນາະ, ມັນຈະອ່ານວ່າເມ. C ສອງໂຕເນາະ, C ຫ້ອຍສອງໝາຍເຖິງ C ມີສອງໂຕ ຈະອ່ານວ່າເອ, C ສາມໂຕອ່ານວ່າໂປ, C ສີ່ໂຕແມ່ນບູ, C ຫ້າໂຕແປ້ງ, C ຫົກໂຕເຮັກ, C ເຈັດໂຕເຮັບ, C ແປດໂຕອົກ, C ເກົ້າໂຕໂນ, C 10 ໂຕເດເນາະ. ອັນນີ້ແມ່ນຄຳຂຶ້ນໜ້າ, ພວກນ້ອງຈະຕ້ອງຈື່ໃຫ້ໄດ້. ໜຶ່ງເມ ສອງເອ ສາມໂປ ສີ່ບູ ຫ້າແປ້ງ ຫົກເຮັກ ເຈັດເຮັບ ແປດອົກ ເກົ້າໂນ 10 ເດ. ເອົາສ່ຳນີ້ກ່ອນເນາະ, ເອົາສ່ຳນີ້ພໍເລີຍເນາະ, ເອົາສ່ຳນີ້ພໍເນາະ. ສຳລັບຜູ້ທີ່ວ່າຮຽນພື້ນຖານ ຕ້ອງເລົ່າໃຫ້ໄດ້ ໜຶ່ງເມ ສອງເອ ສາມໂປ ສີ່ບູ ຫ້າແປ້ງ ຫົກເຮັກ ເຈັດເຮັບ ແປດອົກ ເກົ້າໂນ 10 ເດເນາະ. ສ່ວນວ່າຄຳທີສອງຂອງມັນເນາະ ລະເຮົາຈຶ່ງໄປເບິ່ງຄຳລົງທ້າຍຂອງມັນເອົາເນາະ, ຄືອ່ານກ້ານເນາະ ມັນຈະລົງທ້າຍດ້ວຍຫຍັງ? ສະຫຼະອານ ແມ່ນບໍ່? ສະນັ້ນ ໂຕທີໜຶ່ງນີ້ຈະເປັນ C ໜຶ່ງໂຕແມ່ນເມຕານເນາະ, C ສອງໂຕແມ່ນເອຕານ, C ສາມໂຕໂປປານ, C ສີ່ໂຕບູຕານ ແປ້ງຕານ ເຮັກຊານ ເຮັບຕານ ອົກຕານ ໂນນານ ເດການເນາະ. ຖ້າວ່າເປັນອ່ານແກ່ນ ລົງທ້າຍດ້ວຍສະຫຼະແອນເນາະ ເປັນຫຍັງ? ໜຶ່ງໂຕ C ໜຶ່ງໂຕແມ່ນຫຍັງ? ກໍເປັນເມ ຈາກເມຕານກໍເປັນເມແຕນເນາະ, ເມແຕນ ເອແຕນ ໂປແປນ ບູແຕນ ແປ້ງແຕນ ເຮັກແຊນ ເຮັບແຕນ ອົກແຕນ ໂນແນນ ເດແກນເນາະ. ສະຫຼະອີນຄືກັນເນາະ, ອ່ານກິນຄືກັນ, ອ່ານກິນກໍເປັນເມຕິນ ເອຕິນ ໂປປິນ ບູຕິນ ແປ້ງຕິນ ເຮັກຊິນ ເຮັບຕິນ ອົກຕິນ ໂນນິນ ເດກິນເນາະ. ແຕ່ວ່າຢູ່ໃນນີ້ເນາະ ໃຫ້ພວກນ້ອງໃຫ້ຈື່ ເລົ່າໃຫ້ມັນຈື່ກ່ອນວ່າ C ໜຶ່ງໂຕແມ່ນຫຍັງ ຂຶ້ນຕົ້ນແມ່ນຫຍັງ ໜຶ່ງເມ ສອງເອ ສາມໂປ ສີ່ບູ ຫ້າແປ້ງ ໃຫ້ເລົ່າໂຕນີ້ໃຫ້ມັນໄດ້ກ່ອນເນາະ. ເລົ່າແຕ່ໂຕນີ້ແຫຼະ ເລົ່າແຕ່ໂຕອາຈານຂຽນຫັ້ນແຫຼະ ໜຶ່ງເມ ສອງເອ ສາມໂປ ສີ່ບູ ຫ້າແປ້ງ ໄປຈົນຮອດ 10 ເດເນາະ. ຕ້ອງຈື່ໃຫ້ຂຶ້ນໃຈເລີຍໂຕນີ້ນະເນາະ, ເພາະວ່າບາງເທື່ອເສັງເຮົາຈະເບິ່ງປຶ້ມບໍ່ໄດ້ເດ້ເນາະ, ເຮົາຈະຕ້ອງໄດ້ຈື່ຂຶ້ນໃຈເນາະ, ຈື່ຂຶ້ນໃຈເດີໂຕນີ້. ຖ້າສົມມຸດເຮົາຈື່ໂຕນີ້ໄດ້ແລ້ວເນາະ, ສະເຕັບທີສອງກໍຄືວ່າ ເຮົາຕ້ອງຈື່ແມ່ນຫຍັງ? ຈື່ກິ່ງເນາະ, ຈື່ຊື່ຂອງກິ່ງ. ກິ່ງທີ່ມາຈັບນີ້ແມ່ນສິ່ງທີ່ສຳຄັນຫຼາຍເນາະ, ເພາະວ່າຢູ່ໃນບົດເສັງສ່ວນຫຼາຍອາຈານຈະອອກແບບໃດ? ອອກແບບມີຫ້ອຍກິ່ງ ຫ້ອຍກິ່ງຫັ້ນກິ່ງນີ້ເນາະ, ແຕ່ຢູ່ໃນນີ້ເນາະ ມັນມີຫຼາຍກິ່ງກວ່ານີ້ເນາະ, ແຕ່ວ່າອັນນີ້ແມ່ນໂຕພື້ນຖານເນາະ ທີ່ວ່າໃນການອອກຫົວຂໍ້ບົດເສັງນະ ສ່ວນຫຼາຍຈະມີຊຸມນີ້ເນາະ, ຈະມີສີ່ໂຕນີ້ນະ ເປັນອົງປະກອບຫຼັກເລີຍເນາະ. ຢູ່ໃນບົດຮຽນພວກນ້ອງກະໜ້າຈະໄດ້ຮຽນເນາະ. ສີ່ກິ່ງນີ້ເນາະ ເປັນສີ່ກິ່ງພື້ນຖານເລີຍເນາະ ທີ່ວ່າອາຈານຈະແບບໄດ້ນິຍົມໃຊ້ເນາະ, ໄດ້ມັກໃຊ້ໃນການສອນເນາະ, ໃນການສອນ ໃນການອ່ານຊື່ເນາະ. ຄືຢູ່ໃນນີ້ເນາະ CH3 ເນາະ, ຖ້າສົມມຸດວ່າມັນມີ CH3 ຫ້ອຍ ສະແດງວ່າກິ່ງ CH3 ນີ້ອ່ານວ່າເມຕິນເນາະ, ເມຕິນ. C2H5 ກະເອຕິນເນາະ, ເອຕິນ ຫຼື ເອຕິວເນາະ, ເອຕິວ ເມຕິວເນາະ. Br ເນາະ ແມ່ນໂບຣໂມເນາະ, ໂບຣໂມ. Cl ຄລໍເນາະ ກໍເປັນຄລໍໂລເນາະ. ພວກນ້ອງຈະຕ້ອງສັງເກດເບິ່ງເນາະ ຫຼືວ່າອາດຈະຈື່ງ່າຍໆ ກໍຄືວ່າ ນີ້ເນາະ ກິ່ງໂຕນີ້ C ມີຈັກໂຕ? C ມີໂຕໜຶ່ງ ຂຶ້ນຕົ້ນແມ່ນຫຍັງ? ເມ ແມ່ນບໍ່? ເປັນເມຄືກັນເນາະ ຄືສາຍກາບອນຍາວ ແຕ່ວ່າໂຕນີ້ເປັນກິ່ງ ກິ່ງຈະລົງທ້າຍດ້ວຍຕິວ ຕິວ ຕິວ ສະຫຼະອິວຕະຫຼອດເນາະ ສະຫຼະອິວເນາະ. ເມ ຄືໂຕນີ້ເນາະ ມັນເປັນກິ່ງ ຈາກທີ່ວ່າຖ້າສົມມຸດມັນເປັນເມຕານເນາະ ມັນກໍຊິກາຍເປັນເມຕິວ. ໂຕນີ້ຄືກັນ C ຫ້ອຍສອງ ຂຶ້ນຕົ້ນດ້ວຍ A ແມ່ນບໍ່ເນາະ ຂຶ້ນຕົ້ນດ້ວຍ A. ຖ້າວ່າເປັນເອຕານກໍຕ້ອງ ຖ້າເປັນກິ່ງກໍຕ້ອງເປັນເອຕິວ. ຖ້າ C ສາມໂຕ ແມ່ນຫຍັງ? ໂປ. ຖ້າວ່າເປັນໂປປານ ມັນກໍຕ້ອງປ່ຽນເປັນໂປປິວເນາະ. ໂອເຄ ໂຕນີ້ Br ໂບຣໂມເນາະ ໂບຣໂມ ໂບຣໂມ. ບາດນີ້ເນາະ ຢູ່ໃນນີ້ນະ ຄືໂຕນີ້ນີ້ ທາດ Br ມັນແມ່ນຫຍັງ? ບຣໍ ແມ່ນບໍ່? ບຣໍ. ແຕ່ວ່າມັນເປັນກິ່ງປຶບ ມັນຊິເປັນໂບຣໂມເນາະ. ຄື Cl ກລໍເນາະ Cl ແມ່ນທາດກລໍ ກລໍລົວ ແມ່ນບໍ່? ແຕ່ວ່າພໍເປັນກິ່ງປຶບ ມັນຊິກາຍເປັນກລໍໂລເນາະ ຈະເປັນສະຫຼະໂອເນາະ. ໂອເຄ ອັນນີ້ຖ້າວ່າພວກນ້ອງຈື່ໄດ້ແລ້ວເນາະ ສະເຕັບທີໜຶ່ງແມ່ນຈື່ສາຍກາບອນຍາວເນາະ 1 ຮອດ 10. ສະເຕັບທີສອງແມ່ນຈະຈື່ຊື່ຂອງກິ່ງທີ່ມາຈັບ. ຖ້າວ່າຈື່ແລ້ວ ໄປເບິ່ງຕົວຢ່າງທີໜຶ່ງກັນເລີຍໄດ໋ເນາະ. ເນາະ ເຮົາຈະອ່ານແບບອ່ານກ້ານກ່ອນເດີ ຈະອ່ານແບບອ່ານກ້ານກ່ອນເນາະ. ຈື່ເນາະ CH3 ແມ່ນເມຕິວ C2H5 ເອຕິວ Br ໂບຣໂມ Cl ກລໍໂລເນາະ. ລອງໄປເບິ່ງຕົວຢ່າງທີໜຶ່ງເນາະ. ຕົວຢ່າງທີໜຶ່ງ ອາຈານຈະແຕ່ງອອກມາເປັນສົດໆຮ້ອນໆເລີຍເນາະ. ຕົວຢ່າງຄືວ່າ ຈົ່ງອ່ານຊື່ຂອງທາດຕໍ່ໄປນີ້ເນາະ. ຕົວຢ່າງອັນນີ້ແມ່ນຄຳຖາມ ຈົ່ງອ່ານຊື່ຂອງທາດຕໍ່ໄປນີ້ CH3 CH2 CH3. ໂຕນີ້ແບບເບສິກ ໂຕນີ້ຕົວຢ່າງກໍລະນີ ໂຕນີ້ບໍ່ມີກິ່ງເນາະ. ຈົ່ງອ່ານຊື່ທາດລຸ່ມນີ້ເນາະ. ຕົວຢ່າງໂຕນີ້ແມ່ນຄຳຖາມ ຈົ່ງອ່ານຊື່ຂອງທາດລຸ່ມນີ້. ເຮົາຊິອ່ານຈັ່ງໃດ? ໂຕນີ້ເປັນຈັ່ງຊີ້. ຖ້າວ່າມັນບໍ່ມີກິ່ງ ເອົ້າ ອາຈານ ເຮົາຊິຮູ້ຈັ່ງໃດ? ມັນຊິອ່ານຈັ່ງໃດເນາະ? ສັງເກດເບິ່ງເນາະ ອ່ານກ້ານແມ່ນຫຍັງ? ອ່ານກ້ານນີ້ນະ ແມ່ນມັນຈະເປັນພັນປອກພັນທະດຽວເນາະ ພັນທະໜຶ່ງ, ອ່ານແກນແມ່ນພັນທະສອງ, ອ່ານກິນແມ່ນພັນທະສາມເນາະ ພັນທະສາມເນາະ. ອາຈານ ເຮົາຊິຮູ້ຈັ່ງໃດໂຕໃດເປັນອ່ານກ້ານ ອ່ານແກນ ອ່ານກິນ? ເຮົາກໍສັງເກດເບິ່ງນີ້ເດ້ ເບິ່ງສູດ ມັນມີຈັກພັນທະນີ້? ພັນທະດຽວແມ່ນບໍ່? ພັນທະດຽວ ສະແດງວ່າສູດໂຕນີ້ເນາະ ສູດທາດປະສົມນີ້ຈະເປັນອ່ານກ້ານເນາະ ເພາະວ່າມັນເປັນພັນທະດຽວເນາະ. ບັດນີ້ເວລາອ່ານເນາະ ກໍອ່ານເລີຍເນາະ. ເຮົາຈະຕ້ອງຈື່ ໜຶ່ງ ໂຕນີ້ມັນບໍ່ມີກິ່ງແມ່ນບໍ່? ເຮົາຈະບໍ່ອ່ານກິ່ງ ເພາະວ່າມັນບໍ່ມີກິ່ງເດ້. ຈະອ່ານເປັນສາຍກາບອນຍາວ. ນັບເບິ່ງເນາະ ກາບອນມີຈັກໂຕ? ກາບອນມີໜຶ່ງ ສອງ ສາມ ກາບອນສາມໂຕແມ່ນບໍ່? ເຮົາບໍ່ໄດ້ນັບຮີໂດຣເຊນເດີ ຮີໂດຣເຊນຫ້ອຍເທົ່າໃດກະຢ່າເນາະ. ນັບແຕ່ກາບອນ ກາບອນໂຕທີໜຶ່ງ ກາບອນໂຕທີສອງ ກາບອນໂຕທີສາມ ສະແດງວ່າກາບອນມີສາມໂຕເນາະ. ໝາຍໄວ້ກໍໄດ້ ໜຶ່ງ ສອງ ສາມ ກາບອນສາມໂຕ. ກາບອນສາມໂຕອ່ານວ່າຈັ່ງໃດ? ກາບອນສາມໂຕອ່ານຂຶ້ນຕົ້ນດ້ວຍຫຍັງ? ໜຶ່ງເມ ສອງເອ ສາມໂປ ແມ່ນບໍ່? ໂອເຄ ສະແດງວ່າເປັນໂປ ໂປຫຍັງ? ຖ້າເປັນອ່ານກ້ານສະແດງວ່າເປັນໂປປານເນາະ. ເທົ່ານີ້ເນາະ ງ່າຍໆ. ບັດນີ້ກໍລະນີມີກິ່ງ ບັດນີ້ເນາະ. ເບິ່ງເດີ CH3 CH3 CH2 CH3. ກໍລະນີເປັນແບບນີ້ ບັດນີ້ ກໍລະນີເປັນແບບນີ້ ພວກນ້ອງສັງເກດເບິ່ງ ມັນມີອີ່ຫຍັງປົ່ງອອກມານີ້ນະ ມີຫຍັງຫ້ອຍນະ ເຫັນບໍ່? ໂຕນີ້ເປັນກິ່ງແນ່ນອນ ເພາະວ່າຫຍັງ? ມັນຫ້ອຍໝູ່ເດ້. ຖ້າວ່າເປັນກໍລະນີຈັ່ງຊີ້ນີ້ ແມ່ນບໍ່ມີໂຕຫ້ອຍນີ້ເນາະ ເປັນສາຍກາບອນຍາວຊື່ໆ ແຕ່ຢູ່ໃນກໍລະນີນີ້ມີໂຕຫ້ອຍ. ບັດນີ້ເນາະ ເວລາເຮົານັບເນາະ ເຮົາຈະນັບຕາມຫຼັກການຂອງມັນແລ້ວເນາະ ເຮົາຈະນັບຕຳແໜ່ງທີໜຶ່ງ ແມ່ນໃຫ້ນັບຕຳແໜ່ງທີໜຶ່ງຢູ່ໃກ້ເບື້ອງທີ່ວ່າມີກິ່ງເນາະ ໃຫ້ເປັນຕຳແໜ່ງນ້ອຍທີ່ສຸດ. ໂຕໃດເບື້ອງໃດມີກິ່ງ? ເບື້ອງຟາກພີ້ແມ່ນບໍ່? ມັນມີກິ່ງຈັບຕິເນາະ. ສະນັ້ນໂຕນີ້ຕ້ອງເປັນເລກໜຶ່ງ ໂຕນີ້ຕ້ອງເປັນເລກສອງ ໂຕນີ້ຕ້ອງເປັນເລກສາມ ໂຕນີ້ຕ້ອງເປັນເລກສີ່ແມ່ນບໍ່? ເນາະ ເປັນເລກສີ່. ສະນັ້ນເນາະ ເຮົາສາມາດອ່ານຊື່ໄດ້ເນາະ ອ່ານຊື່ໄດ້ ກໍຄືໃນການອ່ານຊື່ຂອງພວກມີກິ່ງນີ້ນະ ເຮົາຊິອ່ານກິ່ງກ່ອນເນາະ ຊິອ່ານກິ່ງກ່ອນ. ກິ່ງຢູ່ຕຳແໜ່ງທີເທົ່າໃດ? ຕຳແໜ່ງທີສອງ. ເຮົາບອກເນາະ ຕ້ອງບອກຕຳແໜ່ງເນາະ ບອກຕຳແໜ່ງທີ່ມັນມາຈັບຄືຕຳແໜ່ງທີສອງເນາະ ແລ້ວຂີດຂັ້ນເນາະ. ກິ່ງທີ່ມາຈັບແມ່ນ CH3 CH3 ອ່ານວ່າຈັ່ງໃດ? ຈື່ບໍ່? CH3 ອ່ານວ່າຈັ່ງໃດ? CH3 ແມ່ນເມຕິວເນາະ. ໂອເຄ ຂຽນໃສ່ເນາະ ສອງເມຕິວເນາະ. ເຮົາຈະຕ້ອງບອກຕຳແໜ່ງພ້ອມໄດ໋ ເພາະວ່າຖ້າບໍ່ບອກຕຳແໜ່ງນີ້ ເຮົາຈະບໍ່ຮູ້ວ່າເມຕິວນີ້ມັນຈັບຢູ່ຕຳແໜ່ງທີເທົ່າໃດເນາະ. ສະນັ້ນ ເຮົາຈະຕ້ອງບອກຕຳແໜ່ງເນາະ ເມຕິວຈັບຢູ່ຕຳແໜ່ງທີສອງເນາະ ສອງເມຕິວ ແລ້ວລົງທ້າຍດ້ວຍສາຍຄາບອນຍາວ ສາຍຄາບອນຍາວມີຈັກໂຕນີ້ນະ? ໜຶ່ງ ສອງ ສາມ ສີ່ ແມ່ນບໍ່? ມີສີ່ໂຕ ສະນັ້ນ ຄາບອນສີ່ໂຕລົງທ້າຍດ້ວຍຫຍັງ? ໜຶ່ງເມ ສອງເອ ສາມໂປ ສີ່ບູ ແມ່ນບໍ່? ໂອເຄ ເປັນບູຕານ ເທົ່ານີ້ເນາະ. ອັນນີ້ແມ່ນການອ່ານຊື່ ຍາກບໍ່? ບໍ່ຍາກເລີຍເນາະ ງ່າຍໆເນາະ ງ່າຍໆເນາະ. ບາດນີ້ ກໍລະນີວ່າເປັນ ອ່ານພັນທະສອງເດ້ບາດນີ້ເນາະ ເປັນພັນທະສອງ ເປັນອ່ານແກ່ນເດ້ບາດນີ້ ເປັນອ່ານແກ່ນ. ເອົາຕົວຢ່າງເປັນພັນທະເລີຍເນາະ CH3 CH CH ສອງ ສາມ ສີ່ ສອງ ສາມ ຕົວຢ່າງເປັນຈັ່ງຊີ້ ຕົວຢ່າງເປັນຈັ່ງຊີ້ເນາະ. ອັນນີ້ແມ່ນ C ເດີ ອັນນີ້ແມ່ນ C ເນາະ CH ໂອເຄ ຕົວຢ່າງເຮົາເປັນຈັ່ງຊີ້ ເຮົາຊິອ່ານວ່າຈັ່ງໃດນີ້ ໂຕນີ້ເນາະ. ພັນທະໜຶ່ງຈະຕ້ອງຢູ່ໃສ? ຢູ່ບ່ອນນີ້ເນາະ ໜຶ່ງ ສອງ ສາມ ພັນທະໜຶ່ງຈະຕ້ອງຢູ່ໃກ້ໂຕທີ່ວ່າມີພັນທະສອງເກີດຂຶ້ນເນາະ. ເຫັນບໍ່ ໂຕໃດມີ ເຮົາຊິໜຶ່ງຢູ່ຟາກນີ້ບໍ່ໄດ້ເນາະ ເພາະວ່າພັນທະສອງມັນສະແດງຢູ່ນີ້ເນາະ. ຕຳແໜ່ງທີໜຶ່ງຈະຕ້ອງຢູ່ໃກ້ທີ່ສຸດເນາະ ຈະຢູ່ໃກ້ໂຕນີ້ທີ່ສຸດ. ສະນັ້ນເນາະ ໂຕນີ້ອ່ານກໍອ່ານຄືກັນເນາະ ບໍ່ສົນວ່າມັນຊິມີພັນທະຢູ່ນີ້ຫຼືບໍ່ ເວລາອ່ານຫັ້ນນະເນາະ. ເຮົາຈະຕ້ອງອ່ານເບິ່ງສາຍຄາບອນຍາວເລີຍ ໂຕນີ້ບໍ່ມີກິ່ງແມ່ນບໍ່? ໂອເຄ ອ່ານເລີຍເນາະ. ເປັນຫຍັງນີ້ນະ? ຄາບອນມີສາມໂຕແມ່ນບໍ່? ລົງທ້າຍດ້ວຍຫຍັງ? ຄາບອນສາມໂຕ ສາມໂຕມັນຂຶ້ນຕົ້ນດ້ວຍ ໜຶ່ງເມ ສອງເອ ສາມໂປເນາະ. ໂປຫຍັງ? ຈາກໂປປານກໍເປັນໂປປິນເນາະ ແມ່ນບໍ່? ສະຫຼະອິນ ສະຫຼະແອນເນາະ. ອັນນີ້ພັນທະສອງ ໂປແປນເນາະ. ເອົາໃໝ່ເດີ ເປັນໂປແປນເນາະ ໂປແປນເດີ. ຖ້າວ່າເປັນພັນທະສາມເນາະ ຖ້າວ່າເປັນພັນທະສາມ CH3 C ເນາະ ແລ້ວກະ CH ເນາະ ອັນນີ້ເປັນພັນທະສາມນີ້ນະ. ຖ້າວ່າເປັນພັນທະສາມເນາະ ຕຳແໜ່ງທີໜຶ່ງກໍຢູ່ໃກ້ພັນທະສາມຄືເກົ່າເນາະ ໜຶ່ງ ສອງ ສາມ. ຖ້າວ່າເປັນແບບນີ້ເນາະ ອ່ານຄືກັນເນາະ ຄາບອນສາມໂຕແມ່ນຫຍັງ? ໂປປິນເນາະ ໂຕນີ້ຈະເປັນໂປປິນເນາະ. ຖ້າວ່າຊຸມນີ້ເນາະ ເຮົາຈະສັງເກດເບິ່ງພັນທະເນາະ ເວລາອ່ານກໍອ່ານຄືກັນ ຖ້າມີກິ່ງເນາະ. ຖ້າວ່າພັນທະສອງນີ້ນະ ມັນມີກິ່ງ ເຮົາກໍອ່ານກິ່ງກ່ອນຄືກັນເນາະ. ດຽວວິດີໂອໜ້າອາຈານຊິມາສອນແບບເຈາະຈົງເນາະ ເປັນອ່ານກິນ ອ່ານແກ່ນ ອ່ານກ້ານເນາະ ມັນຊິເປັນແນວໃດ. ແຕ່ໂຕນີ້ອາຈານຊິມາອະທິບາຍລວມໆກ່ອນເນາະ ວິທີອ່ານງ່າຍໆເນາະ. ຖ້າເປັນພັນທະສອງກໍລົງທ້າຍດ້ວຍສະຫຼະແອນເນາະ ຈາກໂປປານ ພັນທະໜຶ່ງເນາະ ກໍເປັນໂປແປນເນາະ. ຖ້າວ່າເປັນພັນທະສາມກໍເປັນໂປປິນເນາະ. ສັງເກດເບິ່ງງ່າຍໆເນາະ ເຫັນບໍ່? ອ່ານກ້ານ ອ່ານກ້ານລົງທ້າຍດ້ວຍສະຫຼະອານ ອ່ານແກ່ນລົງທ້າຍດ້ວຍສະຫຼະແອນ ອ່ານກິນລົງທ້າຍດ້ວຍສະຫຼະອີນເນາະ. ນີ້ເວລາອ່ານກໍອ່ານຄືກັນ ໂປແປນ ໂປປິນເນາະ. ອັນນີ້ມີສີ່ໂຕກໍເປັນບູຕານເນາະ. ອັນນີ້ແມ່ນຫຼັກການອ່ານງ່າຍໆເນາະ. ເອົາສ່ຳນີ້ກ່ອນເນາະ. ສຳລັບແມ່ນຜູ້ໃດທີ່ຍັງບໍ່ເຂົ້າໃຈຄັກ ກໍສາມາດອິນບັອກມາທາງຂໍ້ຄວາມໄດ້ເນາະ. ດຽວອາຈານຊິເຮັດຄລິບວິດີໂອຕໍ່ໄປໃຫ້ເນາະ ວິດີໂອທີ່ເຈາະຈົງວ່າ ຖ້າວ່າເປັນອ່ານກ້ານມັນມີກິ່ງຫຼາຍກວ່ານີ້ເດ ອາຈານເຮົາຊິອ່ານຈັ່ງໃດເນາະ. ເພາະວ່າຖ້າໃຊ້ວິດີໂອດຽວນີ້ ພວກນ້ອງຊິເມື່ອຍເບິ່ງເນາະ. ເອົາເປັນວິດີໂອສັ້ນໆສ່ຳນີ້ກ່ອນເນາະ. ດຽວວິດີໂອໜ້າອາຈານຈະເຮັດເຈາະຈົງເນາະ ມາເປັນອ່ານກ້ານ ອ່ານແກ່ນ ອ່ານກິນຕ່າງຫາກ ຄົນລະວິດີໂອເນາະ. ໂອເຄ ເອົາສ່ຳນີ້ກ່ອນ.